ສະບາຍດີທຸກຄົນເນາະ, ຕອນນີ້ສາກົນກໍກຳລັງຈະເດີນທາງໄປບົວລະພາເນາະ. ພໍດີວ່າມື້ເຊົ້ານີ້ເຮົາກະໄດ້ນັດກັນກັບແມ່ນາງຢູ່ອັນທ່າແຂກເນາະ, ແຕ່ວ່າຕອນນີ້ກໍເດີນທາງມາຮອດອັນປະໜາມແລ້ວ. ຕອນນີ້ໄປຫາໄຊບົວທອງປະມານ 78 ແຕ່ວ່າໄປບົວລະພາອີກປະມານ ອັນນີ້ຍັງ 30 ອັນນີ້ກໍປາໜາມ ປາໜາມ ກວ່າແລ້ວ ໄປບົວລະພາ 30 50 ເນາະ ປະມານ 2 ຊົ່ວໂມງ 3 ຊົ່ວໂມງ. ແຕ່ວ່າທາງດີ ທາງດີ ບໍ່ດີກໍຕ້ອງມາຫາບ້ານເນາະ ມີແຕ່ບ່ອນດຽວແຫຼະ ທາງນີ້ເຢັນເບິດແລ້ວ. ແມ່ນາງເມື່ອຄືນນີ້ກິນອັນເມົາບໍ່ເມົາທຸກຄົນ ແຕ່ວ່າກໍຍັງຕື່ນໄດ້ເນາະ. ເມື່ອຍ ຊ່ວງນີ້ບໍ່ ຈິບໆ ສາຍຍຸມກໍແບບຫົວມານຳທາງເນາະ ເພິ່ນຈອດ. ຕອນນີ້ກຳລັງຊິຊື້ຈອກໃສ່ນ້ຳກ່ອນ ເພາະວ່າມື້ນີ້ຫັ້ນນະມີນ້ຳພ້ອມແມ່ນບໍ່? ມີນ້ຳ ຖ້າວ່າຊິຊື້ຢູ່ນີ້ມີ ມີ ເຂົ້າປາກະປ໋ອງ ເອົາໄປນີ້ ເອົາອີກອັນນີ້ ບໍ່ຕ້ອງໄດ້ຖອຍລົດໄປເອົາ ແລ້ວຊື້ຫຼາຍເດ້. ໂທຫາຂ້ອຍນີ້ ແຕ່ວ່າ ແລ້ວກະມີທີມງານເຮົາໄປເພີ່ມຫຼາຍຄົນເນາະທຸກຄົນ. ນີ້ກີ້ເນາະ ນີ້ ເພິ່ນວ່າຖ້າຢູ່ວັດປະໜາມແລ້ວ ເພິ່ນກໍຊິເອົາລົດເພິ່ນໄປເນາະ ເພິ່ນກໍມີນ້ຳກ້ອນ ມີຫຼາຍຄົນສົມທົບ ແລ້ວກໍນີ້ ມີຂອງ ນີ້ຄືມອດເນາະ ໄທບ້ານໄທປະໜາມມານີ້ ໄທຊຽງຂວາງ ໄທຊຽງຂວາງເນາະ ບໍ່ຄ່ອຍໄດ້ເຫັນເນາະ ຄັນໄທປະໜາມຍັງຮູ້ຢູ່. ເພິ່ນກໍຊິໄປນຳກັນເນາະ ເພິ່ນກໍຊິລຸຍເອົາລົດເພິ່ນໄປເນາະທຸກຄົນ. ນີ້ກໍຄືວັດປະໜາມ ເຮົາຂີ່ລົດມາແຕ່ທ່າແຂກກໍຖືວ່າໄວເຕີບເນາະ. ປົກກະຕິນີ້ ໂອ້ຍ ໃຊ້ປະມານ 2-3 ຊົ່ວໂມງ ແຕ່ວ່າອັນນີ້ຄືປະມານຊົ່ວໂມງປາຍເນາະ ຮອດອີກປະມານ 2 ຊົ່ວໂມງ 2 ຊົ່ວໂມງກໍຮອດບົວລະພາເນາະທຸກຄົນ. ເຮົາຈະຍິງຍາວໄປພຸ້ນເລີຍເນາະ. ອັນນີ້ກໍຄືຊື້ເຄື່ອງຊື້ຂອງ ທີແລກຫັ້ນນະ ສາຍຝົນກໍຊິແບບວ່າເອົາແຕ່ເຄື່ອງໄປຢ່າງໜ້ອຍດຽວເນາະທຸກຄົນ ແຕ່ວ່າແມ່ນາງເພິ່ນມາສົມທົບ ເພິ່ນກໍຊື້ແບບຫຼາຍແຮງ. ອັນນີ້ກໍຊິຊື້ອີກປະມານສາມຄັນລົດພຸ້ນນະ ເຕັມເລີຍເນາະ. ນີ້ລົດໜຶ່ງ ສອງ ສາມ ສີ່ຄັນລົດ ສີ່ ຫ້າ ສີ່ຄັນລົດເນາະ. ຕອນນີ້ກໍຄືກຳລັງຈະໄປຊື້ໝີ່ກັບໄຂ່ປາກະປ໋ອງເນາະ ແມ່ນາງເພິ່ນໄປຊື້ເນາະ ແລ້ວກະຫຼັງຈາກນັ້ນເຮົາກໍໄປເຈີກັນຢູ່ທີ່ບົວລະພາເລີຍເນາະທຸກຄົນ. ອ່ະ ໄປ ດຽວເຮົາໄປເຈີກັນທີ່ບົວລະພາເລີຍ. ອ່ະ ຕອນນີ້ເຮົາກໍຊື້ເຄື່ອງຊື້ຂອງຫຍັງຄົບຮຽບຮ້ອຍແລ້ວທຸກຄົນເນາະ ເຮົາກະຈະເດີນທາງໄປອັນບົວລະພາເລີຍເນາະທຸກຄົນເນາະ. ໜຶ່ງ ສອງ ສາມ ສີ່ ຫ້າຄັນ ຫ້າຄັນ ແລ້ວກໍຄົນອີກປະມານ 10 ປາຍຄົນເນາະ ປະມານ 10 ປາຍຄົນ. ເຈີກັນທີ່ບົວລະພາເນາະທຸກຄົນ. ປະຖົມໜ້າກະຖາງເນາະທຸກຄົນ ທີ່ວ່າເຈົ້າພຸ້ນມາແຈກຕະຫຼອດເນາະ. ເອັນອະລ່ອຍຢູ່ນີ້ ມອບເພິ່ນເລີຍ. ເອົາ ມອບອັນ ມອບເພິ່ນເລີຍແນ່. ອັນທີ່ວ່າເຮົາ ອີ່ແມ່ວ່າຊິມອບອັນນັ້ນນະ ມອບເງິນເປັນສົມທົບຫຍັງໃຫ້ເພິ່ນຫັ້ນນະ. ໂອເຄ ມີແຕ່ແມ່ເບິ່ງວ່າ ເພິ່ນຢາກໄດ້ ອັນ ຜູ້ໃດອາຈານ ເດ້ ອ້າຍເຮົານີ້. ໂດຍ ສະບາຍດີ ສະບາຍດີ ສະບາຍດີ. ເຮົາວ່າ ມີແຕ່ວ່າຢາກຖາມວ່າແນວຕອນນີ້ແບບວ່າ ຢາກປົວແປງ ຫຼື ບູລະນະຕົວໃດບໍ່ ແລ້ວກໍຄິດວ່າງົບປະມານເທົ່າໃດ ເຮົາກໍຊິມອບໃຫ້ເຈົ້າເລີຍ. ມີແຕ່ໜຶ່ງກໍແມ່ນເພດານກັບອັນນ່າ ກະເບື້ອງທີ່ມັນ ແຕກນະ ປະມານ 7-8 ລ້ານໄດ້ ກັບເຄື່ອງໃຊ້ຫ້ອງນ້ຳ ກັບໄປເບິ່ງຕົວຈິງວ່າມັນນັ້ນສ່ຳໃດແດ່ ຕີນ່າ ຕີນ່າໄປໃສແຫຼະ ເອີ້ນໃຫ້ແດ່. ມີແຕ່ອັນນັ້ນ ໄປເກັບພາບໃຫ້ແມ່ແດ່ ສະເພາະໂຕທີ່ມັນເພ ແມ່ຊິໄປບອກວ່າ ສະເພາະໂຕທີ່ມັນເພເດີ ແບບພວກໄຟດົງໄຟດານ ແລ້ວກໍລາຄົງລາຄາຫຍັງຊື່ໆ ແລ້ວເຮົາກໍຊິບອກວ່າ ເຮົາມອບຢູ່ນີ້ ຫຼືວ່າໃຫ້ມັນໄປ 10 ລ້ານເລີຍບໍ່? ປະມານນັ້ນ. ໂຕໃດກໍຢ່າ ແລະ ຫຼັງຈາກນັ້ນໃຫ້ເຂົາເຈົ້າຫັ້ນແຫຼະ ອັນນັ້ນເອງ ໃຫ້ເຂົາເຈົ້າແບບ ຜູ້ອາຈານເຂົາເຈົ້າຈັດການ ໝົດເທົ່ານັ້ນບໍ່? ຖ້າວ່າ 10 ລ້ານພໍບໍ່? 10 ລ້ານພໍ ແຕ່ວ່າໃຫ້ພໍຫຼາຍກໍບໍ່ພໍໄດ້ ແຕ່ວ່າໄດ້ສ່ຳນັ້ນກໍໂອເຄ. ຫຼືວ່າບໍ່ເອົາເປັນເງິນສົດເດີ ຢ່າວ່າຊັ້ນວ່າຊີ້ໄດ້ 10 ລ້ານເດີ. ເອົາມາເດີ ມາລູກ ມາ ເຂົ້າມານຳກັນນີ້ ມຶງນ້ອຍ ມຶງຢູ່ທາງກາງ ມຶງຢູ່ທາງກາງ ແລ້ວມຶງມອບ ແມ່ນແລ້ວມອບ ເອົາ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ຍັງໄປອີກ ໃຫ້ເຮັດເລັກນ້ອຍນຳຊິໄດ້ ຈະອັນນັ້ນຕະກີ້ຈະຢູ່ໃນ ໄອ້ຕ້ອມ ມາຈັບກ້ອງໃຫ້. ດຽວເຮົາຂົນເສື້ອເຄື່ອງລົງ. ຫຼານຈະບໍ່ ຫຼານ ໄອ້ຝົນ ເອົາເຄື່ອງລົງເລີຍບໍ່? ເອົ້າ ບໍ່ກິນກໍໄດ້ນະ ມັນເຜັດ. ບໍ່ກິນກໍໄດ້ ອ້າຍ ມັນເຜັດ. ເອົາເຄື່ອງລົງ ແລ້ວ ເພິ່ນວ່າ. ມາອັນ ເອົາ ມາເອົາ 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 ເລັ່ງ. ເອົາ ມາເອົາ ເອີ ໃຜອັນນີ້ດຳມັນນະ ໃຈ ໃຈເດີ ລະວ່າລູກຂອບໃຈເດີ ເອົາ ເລັວໆ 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 ໄວໆ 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 ຍຶກຍັກ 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 ຍຶກຍັກ. ນັກອີງສາວເຂົາບອກອອກມາ ມຶງນະ ມຶງບໍ່ໄດ້ຫຼໍ່ ມຶງບໍ່ໄດ້ງາມ ນາງງາມ ອັນນີ້ກໍຄືນາງງາມ ເຂົ້າມາໄວໆ. ແຖວໃໝ່ ຕັ້ງແຖວໃໝ່ເດີ ຜູ້ໃດຕັ້ງແຖວໃໝ່ເດີ. ເວລາຖ່າຍ ເວລາຖ່າຍຮູບເພິ່ນ ເພິ່ນບອກກະຈີ ຕໍ່ແຖວລູກ ຕໍ່ແຖວ. ໃສ່ຍັງໃຫ້ທີໜ້າເບິ່ງດູ ຍັງໃຫ້ທີໜ້າເບິ່ງດູ ໄດ້ເຂົ້າຈີ່ແລ້ວ ຍັງໃຫ້ທີໜ້າ ຄົນໃດວະ ນີ້ໆ ຍັງໃຫ້ທີໜ້າເບິ່ງດູ ໄດ້ເຂົ້າຈີ່ ແຊບບໍ່ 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 ນີ້ກິນແລ້ວແຊບບໍ່? ເອົາ ເບິ່ງໃຫ້ເອົາລະ ຍັງອັນນີ້ ຍັງອັນນີ້ ບໍ່. ອັນທີ່ເຈົ້າກໍມາເອົາໄປ ອັນທີ່ເຂົ້າສວຍເດ້ ມາໄດ້ ມາໄດ້. ມີແຕ່ນົມເລີຍ ບໍລິສັດຂອງໝູ່ແມ່ລູກ ລ້ານນະຈ້າ ມອບກ່ອນ 10 ລ້ານຈ້າ ແລ້ວມອບເປັນເງິນສົດໄປເລີຍ ໂຮງຮຽນບ້ານນາກະທ່າງແມ່ນບໍ່? ແມ່ນ ບ້ານນາກະທ່າງເນາະ ໄຊພົນເນາະ. ໃຊ່ແລ້ວ ມອບກ່ອນ 10 ລ້ານຈ້າ ແລ້ວເລີຍ. ມັນຊິບໍ່ຍາວບໍ່ເຮີ້ຍ ໂຕກູບໍ່ຍາວກັບອັນຍາວກັນກັບມັນຢູ່ກັບລູກ ເອີ ຢູ່ກັນມັນຢູ່ນຳມັນຍາວ. ເອີ ຂ້ອຍຊິໄປຫາຜົວ ເຂົ້າໄປນີ້ ມັນແຍກບໍ່ອອກວ່າ ເອົ້າ ດຽວອັນນີ້ກັບນັກຮຽນບໍ່? ເດັກສ່ຳກັນເດ້ ນັກຮຽນເດ້ ຂ້າງລະດັບ 10 ປີ ກຳລັງກິນຢູ່. ເອົານັບ ໜຶ່ງ ສອງ ເຢ້ ລະລະມັກທ້ອງແຈ່ວພຸ້ນນະ ກິນແຕ່ແຈ່ວ ເອົານົວເດ້. ໂອເຄຈ້າ ແຊບບໍ່ລູກ? ແຊບຫຼືບໍ່ແຊບ? ມອບເງິນ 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 ມາ ມາ ແຊບຫຼືບໍ່ແຊບ? ເອົາມອບເງິນ. ມື້ແລງເຮົາກິນເຫຼົ້າຈ້າ ກິນເບຍກໍຖືວ່າໄປຕໍ່. ເອີ ທີ່ເຮົາເປັນ ແມ່ນ ບໍ່ ເຮົາໄວ້ລວມບາດດຽວ ລວມຄຳດ່າຍ້ອງບາດດຽວ. ໃຫ້ເປັນຮູບ ໃຫ້ເປັນຮູບ ເປັນຮູບ ເອົາສະບາຍແຫຼະ ຂຽນແຕ່ລະຂໍ້ເລີຍ. ເອີ ທາງຫຼັງ ທາງຫຼັງ ເສື້ອຂອງເພິ່ນເນາະ ສິດຈານຊາຍວ່າຊັ້ນ. ສິດຈານຫວາ ສິດວ່າຫັ້ນ ນຶກວ່າສົດ. ແຊບບໍ່ ຫຼືບໍ່ແຊບ? ແຊບຫຼືບໍ່ແຊບ? ເດັກນ້ອຍເຂົາບໍ່ໂຕ ເຂົາເວົ້າວ່າຂໍຄວາມຈິງ. ເອົາເປັນຄລິບແດ່ ແຕ່ລະມື້ ໃຫ້ຖ່າຍຄລິບ ໃຫ້ຖ່າຍຄລິບ ເອົາຄລິບ ວິດີໂອເດີ. ທຸກຄົນ ດຽວຈະມາຖາມເດັກນ້ອຍເນາະວ່າເຂົາເຈົ້າແຊບບໍ່? ແຊບຫຼືບໍ່ແຊບ? ແຊບ ແຊບຫຼືບໍ່ແຊບ? ແຊບ ອີ່ຫຼີວ່າບໍ່ແຊບນີ້. ໃສ່ ໃສ່ ບໍ່ແຊບ ບໍ່ແຊບ ແຊບຫຼືບໍ່ແຊບ? ເອີ ເດັກນ້ອຍເຂົາບໍ່ ເດັກນ້ອຍເຂົາເຈົ້າບໍ່ຕົວະ ເດັກນ້ອຍເຂົາມັກເວົ້າຄວາມຈິງ. ແຊບຫຼືບໍ່ແຊບ? ອັນບໍ່ແຊບໄດ້ເງິນ 20,000. ແຊບຫຼືບໍ່ແຊບ? ເອີ ແຊບແທ້. ຖາມກັນກ່ອນ ຖົງແຈ່ວບໍ່ເຜັດ ເຜັດແທ້ແມ່ນວ່າ ປົກກະຕິບໍ່ກິນ ກິນແຈ່ວກັນ ກົ້ນຖົງແຈ່ວເຫັດຄືກິນກະແລັມນີ້. ຢາກໃຫ້ມາອີກບໍ່? ຢາກໃຫ້ມາອີກບໍ່? ເຈັບທ້ອງເດີ ເຢີເຮີ. ຮຽນໃຫ້ເກັ່ງເດີຊັ້ນເດີ ຕັ້ງໃຈຮຽນເດີລູກເດີ. ໂອເຄ ບາຍບາຍ ບາຍບາຍ. ໄປ ບານນີ້ບໍ່ມີບໍ່? ເອີ ບັກບານ ບັກບານເອົາລົງນີ້ນຳບໍ່? ເອີ ບັກບານລືມ. ເອົາໜ່ວຍໜຶ່ງບໍ່? ເອົາບານໜ່ວຍໜຶ່ງກໍໄດ້. ເອົາບັກບານ ເອົາແນວລະໜ່ວຍຊະ. ເຮົາເຕະບານ ມາ ມັນກໍຕັ້ງຢູ່ກ່ອນ. ເຕະບານກໍມັນຍັງເມື່ອ. ເອົາເດີ ໂອເຄ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ໜຶ່ງ ສອງ ສາມ. ຕອນນີ້ເຮົາກໍໄດ້ມອບເຄື່ອງອຸປະກອນກິລາ ແລ້ວກໍອາຫານຫຍັງ ມອບເງິນສົມທົບບໍລິຈາກໃຫ້ໂຮງຮຽນ ເຮັດໂຮງຮຽນເພິ່ນເນາະທຸກຄົນເນາະ ປົວແປງຫຍັງໂຮງຮຽນເພິ່ນຫັ້ນແຫຼະ ປະມານ 10 ລ້ານກີບເນາະທຸກຄົນເນາະ. ແລ້ວກະເຮົາກໍຊິໄປຕໍ່ເມືອງບົວລະພາເນາະທຸກຄົນ ໄປຕໍ່ກັນເລີຍ.